ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ພາຍໃນ ຫຼື ຕ່າງປະເທດກໍດີ. ມື້ແລງນີ້ບ່າວກຸ້ງກໍວ່າຊິອອກໄປໄຕ່ຕານະທຸກຄົນ, ເພາະວ່າຕອນນີ້ມັນກໍເລີ່ມຄ່ຳແລ້ວເນາະ. ທີມງານເຮົາກໍອອກໄປນັ່ງຕົ້ນໝາກໄມ້ກັນເບິດແລ້ວເນາະ, ວ່າຊິເປັນພານໃຫຍ່ ພານທອງແທ້ ແລ້ວກະບ່າວສັນຍາເນາະ ແລ້ວກະນາຍພານປ່ານຳເນາະ. ສ່ວນບ່າວກຸ້ງກໍວ່າຊິອອກໄປຫາເລາະໄຕ່ຕາ, ຄັນບໍ່ມີຜູ້ໄປນຳກໍຊິໄປຜູ້ດຽວເດີມື້ແລງນີ້. ບໍ່ຄືເທົ່າໄທແຖວເໜືອ ແຖວກາງໆ. ໂອ້ ລົມດີເນາະ, ລົມບ່ອຍໆ ວ່າ ອາກາດດີອີ່ຫຼີຍາມແລງ. ສັ່ນເທີດບໍ່? ດຽວຊິສ້າງເອງເປັນຜູ້ໃຫຍ່. ເອົາເມຍ ເອົາແມ່ຮ້າງໄວ້ຈັ່ງໃດລູກ? ບ້ານຂ້ອຍ ເຂົາຢູ່ກຸງເທບ ໂອ້ ລວຍຫຼາຍເດ້ ເຮັດຕົວນີ້ນະ. ປາທີ່ເຮົາເອົາຂຶ້ນຫາດມື້ເຊົ້ານີ້ນະທຸກຄົນ ກໍເລີ່ມມັງນຳແລ້ວເນາະ, ເລີ່ມກ້າມເລີ່ມແຫ້ງນຳແລ້ວ. ໂອ້ ກະຖືວ່າກະຫຼາຍພໍສົມຄວນເຕີບຢູ່ເນາະ. ເຮົາມານີ້ກະປະມານສອງຄືນນະ ໃນການຫາປາເນາະທຸກຄົນເນາະ. ແຕ່ຄືນແລກຫັ້ນ ບ່າວກຸ້ງບໍ່ໄດ້ໄປລົງດ່າງເນາະ, ບ່າວກຸ້ງໄປໃນຄືນທີສອງໄປລົງດ່າງ. ນີ້ ສ່ວນປາແຫ້ງເຮົາທີ່ມັນແຫ້ງແລ້ວນີ້ກໍໄດ້ປະມານທໍ່ໜຶ່ງ ເພາະວ່າເພິ່ນເກັບໄວ້ຮຽບຮ້ອຍແລ້ວເນາະ, ໂຕມັນແຫ້ງຄັກນີ້ເນາະ ເອົາໃສ່ທໍ່ໄວ້. ນີ້ກໍບໍ່ໄດ້ໃຫຍ່ແຮງປານໃດດອກ ພໍປານກາງເນາະ. ນີ້ປາປາກເຮົາ ໜຶ່ງ ສອງ ກະໂຕທີສາມ. ສ່ວນຫົວໜ້າໃຫຍ່ກັບຫົວໜ້າຂານເພິ່ນກໍໄປລົງດ່າງເນາະ, ໄປໄດ້ປະມານຊົ່ວໂມງກວ່າໆໄດ້ແຫຼະທຸກຄົນເອີຍ. ເພິ່ນກໍຍັງບໍ່ທັນມາເນາະ, ບ່າວກຸ້ງບໍ່ໄດ້ໄປເທື່ອນີ້ ເພາະວ່າເມື່ອຍມາຈາກການໄປກູ້ດ່າງມື້ເຊົ້າ ແລ້ວກໍພັກຜ່ອນ ຕື່ນບໍ່ທັນເພິ່ນຫັ້ນແຫຼະ. ພວກເພິ່ນໄປກ່ອນເນາະ, ໄປຫາຟືນມາເພີ່ມກ່ອນທຸກຄົນເອີຍ, ເພາະວ່າຟືນທີ່ເຮົາໄວ້ຍ່າງປາມັນໃກ້ຊິເບິດແລ້ວເນາະ. ໄປເອົາກັບພໍ່ໃຫຍ່ນີ້ແຫຼະ, ຟືນກໍບໍ່ໄກດອກ ຢູ່ໃກ້ໆນີ້ແຫຼະ, ເພາະວ່າມັນເປັນກອງຂີ້ເຫີໄດມາແຕ່ຄາວນ້ຳຫຼາຍພຸ້ນເນາະ. ຊິເອົາໃນນີ້ແຫຼະ. ໂອ້ ຄ່ຳລະບາດນີ້ ເອົ້າ ແບກຟືນແບກຮົວກໍ ຂົນຟືນໄປໄວ້ຍ່າງປາເຮົາ ເພາະວ່າຟືນໃກ້ຊິເບິດແລ້ວ. ປະຂ້າງໃດ? ຂ້າງລຸ່ມພີ້ເນາະ. ໄວ້ນີ້ເນາະ. ມາກິນເຂົ້າກ່ອນທຸກຄົນເອີຍ. ປານກິນເຂົ້າແລ້ວ ບ່າວກຸ້ງກໍຊິອອກໄປໄຕ່ຕາມື້ແລງນີ້. ນີ້ແນວກິນເຮົາກະໜຶ້ງປານະທຸກຄົນ ໜຶ້ງປາທີ່ເຮົາໄດ້ມື້ແລງນີ້ແຫຼະ. ຄັກຢູ່ເນາະ ໜຶ້ງປາ ມັນເລີຍ ທ້ອງເຫຼືອງ. ໂອ້ ຕົວນ້ອຍເບິດເລີຍ 2 ໂລ. ຄັນເຈົ້າຂອງມາຜູ້ຍົກຢູ່ຊາຍຫີງພຸ້ນເດ້. ໂອ້ຍ ມັນຕ່ຳໂລດ. ໂອ້ຍ ຂອງພັນແອພຸ້ນເດ້. ເບິ່ງພວກມັນບໍ່ຢາກບໍ່ໄດ້ກິນ ເບິ່ງຕິ ອອກ ທ້ອງເຫຼືອງຫັ້ນ ໂອ້ຍ ບໍ່ແມ່ນເລີຍ ມັນໂພດ ອັນນັ້ນ ມັນເກີນໝູ່ ຍາມໃດກໍດີ ຄັນວ່າບໍ່ໄດ້ກິນນີ້. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວທຸກຄົນເອີຍ ເຮົາກໍຊິອອກໄປໄຕ່ຕາບັດນີ້. ຄືໄປໄຕ່ຕາໃນມື້ນີ້ກໍໄປຄົນດຽວນະ ເພາະວ່າທີມງານເຮົາພາກັນໄປນັ່ງຕົ້ນໝາກໄມ້ເບິດແລ້ວເນາະ. ມີແຕ່ວ່າໄປລຸ້ນນຳກັນວ່າເຮົາຊິໝານຫຍັງຢູ່ບໍ່ ຫຼືວ່າຊິພໍ້ຫຍັງຢູ່ເນາະ. ໄປທຸກຄົນ ບາດນີ້ບ່າວກຸ້ງຊິອອກ ຊິຂຶ້ນໄປໄຕ່ຕາຢູ່ເທິງພຸ້ນແຫຼະ ໄປ. ໂອ້ ໄຕ່ຕານີ້ຊ່ວງນີ້ກໍລຳບາກແດ່ນະທຸກຄົນເອີຍ ເພາະວ່າການທີ່ເຮົາຊິຈອບເນື້ອຈອບຫຍັງມັນກະຍາກເນາະ ເພາະວ່າຊ່ວງລະດູນີ້ໃບຕອງມັນແຫ້ງນະ ມັນກອບນະ ຖ້າເຮົາເຂົ້າບໍ່ຖືກຈັງຫວະມັນກະຊິຮູ້ລະຫັດເຮົາກ່ອນເນາະ. ໄປ ໄປລຸ້ນນຳກັນອີກ ໄປ. ໂອ້ ຍ່າງມາໄດ້ສັກພັກໜຶ່ງທຸກຄົນ ຍັງງຽບຢູ່ ບໍ່ທັນພໍ້ຫຍັງເລີຍ. ໂອ້ ງຽບຄັກແທ້. ແມງໄຕ່ຂອກໄຕ່ເຄືອກໍຄືບໍ່ເຫັນເນາະ ບໍ່ທັນອອກບໍ ຫຼືວ່າໄປຢູ່ຈັ່ງໃດເນາະ. ໂອ້ ຄືງຽບຄັກແທ້ເດ້ບາດນີ້. ໂອ້ ເລາະຮອບທີບທຸກຄົນເອີຍ ຍັງບໍ່ພໍ້ຫຍັງເລີຍ. ວັນນີ້ຊິໄດ້ເລາະກັບທັບແຫຼະ ເພາະວ່າເມື່ອກີ້ນີ້ເຮົາໄດ້ຍິນສຽງກະບັ້ງສອງບາດຊ້ອນກັນເລີຍນະທຸກຄົນ. ໂອ້ ມັນດັງມາຈາກບ່ອນທີ່ທີມງານເຮົາວ່າພາກັນໄປລັງຕົ້ນໝາກໄມ້ ຫຼືວ່າຕົ້ນໝາກເດືອຍໄກ່ ຈຸດທີ່ພານໃຫຍ່ເພິ່ນໝານໝາກເບີ 90 ໂລຊຸດກ່ອນ ທີ່ເພິ່ນມາສອງຄົນກັບບ່າວສັນຍາເນາະ. ເຮົາຊິໄດ້ເມືອຖ້າທີມງານເຮົາຢູ່ທັບອີກທີໜຶ່ງແຫຼະ ມາລໍຟັງຂ່າວດີເນາະ ບາງເທື່ອເພິ່ນໝານເນາະທຸກຄົນເນາະ. ໄປ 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 ບາດນີ້ ໂອ້ ກັບທັບທຸກຄົນ ກັບທັບບາດນີ້. ຄິດວ່າຈັ່ງໃດກໍເປັນສຽງກະບັ້ງທີມງານເຮົາແນ່ນອນນະ ໝັ້ນໃຈເລີຍນີ້ ເພາະວ່າຄືເວົ້າຫັ້ນແຫຼະ ມັນດັງມາຈາກຈຸດທີ່ພວກເພິ່ນໄປນັ່ງຕົ້ນໝາກໄມ້ເນາະ. ໄປ ໄປ ໄປລໍລຸ້ນນຳກັນຢູ່ທັບເຮົາພຸ້ນແຫຼະບາດນີ້. ອາກາດເລີ່ມເຢັນແລ້ວບາດນີ້ ຕົກອອກປະມານເລິກໆແດ່ຈັກໜ້ອຍໜຶ່ງ ອາກາດເຢັນຊ່ວຍໆເດີບາດນີ້. ຍ່າງຕາມທາງລົດໄຖທຸກຄົນເອີຍ ເພາະວ່າກາງຄືນນີ້ ຄັນເຮົາບໍ່ຊຳນານທາງແດ່ນີ້ລືມນະ ຕ້ອງໄປຕາມທາງລົດເພື່ອຄວາມໝັ້ນໃຈເນາະ. ໃກ້ຮອດທັບເຮົາແລ້ວບາດນີ້. ໂອ້ ບໍ່ຮູ້ວ່າທີມງານເຮົາມາແລ້ວບໍ່ ຫຼືຈັ່ງໃດເດເນາະ. ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເບິ່ງທີມງານເຮົາມາແລ້ວບໍ່? ໂອ້ ຈະມາແລ້ວບໍ່ນີ້ ຕາຢາມດ່າງຫົວໜ້າຂານ? ໂອ້ ເປີຢູ່ບໍ່ລະ? ໂອ້ ເປັນຈັ່ງໃດຄືບໍ່ເປີ? ໂອ້ ບໍ່ຖືກ. ທີມງານເຮົາທີ່ໄປນັ່ງຕົ້ນໝາກໄມ້ນີ້ມາແລ້ວບໍ່? ຍັງ ຍັງ. ໂອ້ ຍັງເນາະ. ເຈົ້າໄດ້ຍິນຢູ່ຕິສຽງກະບັງ? ໄດ້ຍິນ ໄດ້ຍິນ ສອງບາດ. ສອງບາດຊ້ອນເດ້ເນາະ. ແມ່ນໆ. ໂອ້ ແຕ່ວ່າຂ້ອຍດິວລົງມາ ຂ້ອຍຄິດວ່າສຽງກະບັງທີມງານ ແຕ່ລໍຖ້າຟັງຂ່າວນຳເພິ່ນເນາະ. ແມ່ນໆ. ໄດ້ລະ. ຫົວໜ້າຂານເພິ່ນກໍມາແລ້ວ ຕາຢາມດ່າງທຸກຄົນເອີຍ ກັບຫົວໜ້າໃຫຍ່ເພິ່ນ ເພິ່ນວ່າບໍ່ຄ່ອຍເປີປານໃດເນາະ. ເບິ່ງ ນີ້ບໍ່ປາທີ່ເພິ່ນໄດ້ມາ. ໂອ້ ກະໝານຢູ່ທຸກຄົນເອີຍ ແຕ່ກະບໍ່ຫຼວງບໍ່ຫຼາຍປານໃດ ພໍໄດ້ຢູ່. ເພາະວ່າເພິ່ນໄປຢາມດ່າງກໍບໍ່ດົນປານໃດດອກ ເພາະວ່າເພິ່ນໃສ່ໃກ້ໆເນາະ ມັນກະ ບັ້ງທີ່ເຮົາໃສ່ບ່ອຍໆນັ້ນນະ ມັນກໍອາດຈະບໍ່ຄ່ອຍຖືກປານໃດ. ເທອອກເລີຍເນາະພໍ່ໃຫຍ່ເນາະ. ຊິເທອອກກ່ອນ. ພໍໄດ້ຄົວຢູ່ ໜ້ອຍບໍ່ໄດ້ກໍດີ ຈະໄດ້ກໍຂຶ້ນຮ້ານແລ້ວບາດນີ້. ມີແຕ່ວ່າມື້ອື່ນນີ້ຊິໄດ້ເກັບໃສ່ກະທໍ້ໄວ້ນຳແຫຼະ ແຮງຄັກລະບາດນີ້. ນີ້ ສ່ວນໃສ່ກະທໍ້ກັບໂຕນີ້ປະມານເຄິ່ງທໍ້ເນາະ ທໍ້ໂຕນັ້ນເຕັມຈົນສວດເລີຍ ໂພໂບະເລີຍ. ບ່າວກຸ້ງກໍຊິໄປຄົວປາແລ້ວບາດນີ້. ຕອນເກັດກ່ອນບາດນີ້. ໄຂ່ເນາະ ພໍ່ໃຫຍ່ເນາະ ມັນຍັງມີ ມັນເລີ່ມໄຂ່. ນີ້ປາທີ່ຫົວໜ້າໃຫຍ່ເພິ່ນໄປຢາມດ່າງມາເນາະທຸກຄົນ. ບໍ່ຫຼວງບໍ່ຫຼາຍປານໃດ ເຮົາກໍເອົາຂຶ້ນຮ້ານຮຽບຮ້ອຍເບິດແລ້ວເນາະ. ມີແຕ່ວ່າພຸ້ນແຫຼະ ລໍຖ້າມື້ອື່ນເຊົ້າເພິ່ນໝັງແລ້ວຈຶ່ງຊິເກັບອີກທີໜຶ່ງ. ບ່າວກຸ້ງກໍຊິຂໍຕົວພັກຜ່ອນກ່ອນທຸກຄົນເອີຍ ເພາະວ່າມັນກະເດິກກະດື່ນລະ ທີມງານເຮົາກໍບໍ່ທັນມານະທຸກຄົນ. ບ່າວກຸ້ງໄປໄຕ່ຕາກໍບໍ່ພໍຫຍັງ ກໍກັບມາພັກຜ່ອນກ່ອນ ມື້ອື່ນເຊົ້າພຸ້ນແຫຼະຈັ່ງວ່າກັນໃໝ່ເນາະ ລໍຖ້າທີມງານເຮົາມາອີກທີໜຶ່ງ. ສະບາຍດີຕອນເຊົ້າທຸກຄົນເດີ ບ່າວກຸ້ງກຳລັງຕື່ນນອນເນາະ ແສງແດດກຳລັງຂຶ້ນ ທີມງານເຮົາກໍບໍ່ທັນມາທຸກຄົນເອີຍ. ສ່ວນຫົວໜ້າໃຫຍ່ກັບຫົວໜ້າຂານເພິ່ນກໍໄປຢາມດ່າງເອົາ. ສ່ວນປາເຮົານີ້ເກັບໃສ່ກະທໍ້ນຳແລ້ວເນາະທຸກຄົນເນາະ. ນີ້ໄດ້ທໍ້ໜຶ່ງ ສອງທໍ້ໂຕນີ້ ແລ້ວກໍໂຕນີ້ເກືອບເຕັມທໍ້ອີກນະ ປະມານວ່າສອງທໍ້ເຄິ່ງເນາະທຸກຄົນເນາະ. ເອົາ ລໍຖ້າທີມງານເຮົາມາພຸ້ນແຫຼະ. ໄປດັດເບິ່ງປານຳທີມງານເຮົາເນາະ ຜູ້ເພິ່ນໄປລົງດ່າງ ວ່າເພິ່ນຊິໝານຢູ່ບໍ່ ຫຼືຈັ່ງໃດເນາະ. ຫາມປາກັບທັບທຸກຄົນເອີຍ ຫາມກັບພານປານີ້. ໂອ້ ມີບໍ່ເຮີ້ຍ ສີນວນເຮີ້ຍ. ຮະ? ທີ່ນອນຕິດຢູ່ບໍ່? ຈັ່ງວ່າແຫຼະ. ບໍ່ແລ້ວ ເຈົ້າບໍ່ໄດ້ໄປເກັບບໍ່? ຂ້ອຍມາຮັບເອົາປາ. ຢ້ານວ່າມີທີ່ນອນຕິດ. ຈັ່ງວ່າ ຍັງບໍ່ທັນໄດ້ເບິ່ງຂ້າງໃນ. ວ້າ ຊອມນີ້ຄືຢູ່ໃດ ທາງໜັກ. ໂອ້ຍ ໂອ້ໂຫ ປາເນື້ອໆ ເນັ້ນໆ ເລີຍ. ເບີຫຼາຍເນາະ. ໂອ້ ຫຼາຍອີ່ຫຼີ ເບີຫຼາຍຢູ່. ເບິ່ງ ຄັກອີ່ຫຼີ ບາດນີ້ມັນບໍ່ໄດ້ເນົ່າ ເບິດແລ້ວບໍ່ນີ້? ເບິດເທົ່ານີ້ແຫຼະ. ອໍ ຮັບຮອງມື້ນີ້ບໍ່ເນົ່າດອກ ສົດຢູ່. ສົດເນາະ. ໂອ້ ໃຫ້ລາບປາໃຫ້ກິນ. ໂອເຄ ໄດ້ ໄດ້ທ່ານ ໄດ້ ບໍ່ມີບັນຫາ. ໝາກດັງນ້ຳ ອັນນັ້ນ ພານທອງເພິ່ນທັບຄືນນີ້ ບ່າວກຸ້ງກໍໄດ້ຍິນສຽງກະບັງສອງບາດຊ້ອນກັນນະ ຄິດວ່າເພິ່ນທັບໝາກເບີ ບໍ່ແມ່ນ ຄິດວ່ານີ້ 10 ກວ່າພຸ້ນບໍ່ຈັກເນາະ 10 ກວ່າໂລ. ໂອ້ ຜົນງານພານທອງຄືນນີ້ ບ່າວກຸ້ງໄປໄຕ່ຕາກໍບໍ່ພໍຫຍັງທຸກຄົນເອີຍ. ໄດ້ຍິນສຽງກະບັງສອງບາດກໍລົງມາເນາະ ເພາະວ່າເນາະ ດົນເຕີບກໍມັນບໍ່ມີເຫດການຫຍັງຢູ່ເທິງແຖວນີ້ເນາະ ເພາະວ່າພານທອງເພິ່ນໄປນັ່ງຕົ້ນໝາກໄມ້ເນາະ ໝາກດັງນ້ຳມັນເຂົ້າກິນໝາກເດືອຍໄກ່ຫັ້ນແຫຼະ ພໍດີຖືກຈັງຫວະເພິ່ນໄປນັ່ງຫ້າງພໍດີເນາະ. ເຈົ້າເພາະຢູ່ໃສໝາກດັງນ້ຳຫະ? ນັ່ງກົກໝາກໄມ້ ນັ່ງກົກໝາກໄມ້. ໂອ້ ເຈົ້ານັ່ງດົນເຕີບບໍ່ ມັນຈັ່ງໄດ້ເຂົ້າມານະ? ປະມານຊົ່ວໂມງໜຶ່ງ. ໂອ້ ກໍພໍດີປະມານນີ້ນະ ເດືອນບໍ່ທັນຕົກດອກ ເດືອນປະມານ 7 8 ໂມງ 8 ໂມງປາຍ ກຳລັງເລີ່ມມືດນີ້ເນາະ. ແມ່ນ ເພາະວ່າສັດພວກນີ້ເດືອນແຈ້ງມັນກໍຊິເຂົ້າຖ້ຳເບິດ. ແມ່ນໆ ວາງໄດ້ເຈົ້າທັບ ມັນເຂົ້າມາສອງໂຕ ເຂົ້າມາສອງໂຕ. ເຂົ້າມາສອງໂຕ ເຂົ້າມາແລ້ວກະທີແລກເຮົາບໍ່ທັບ ວ່າຊິຖ້າທັບບັກເວີ ບາດນີ້ ບາງແກ້ງມັນບໍ່ ໂປ່ງລົງມາພັນປາ. ໂອ້ ທີແລກວ່າຊິບໍ່ຍິງມັນແຫຼະ ມັນມາທຳອິດຫັ້ນກະສອງຈິດສອງໃຈວ່າຊິຍິງບໍ່ ຊິຍິງບໍ່ຫຼືບໍ່ຍິງ. ສຸດທ້າຍແລ້ວກໍຕັດສິນໃຈຍິງເນາະບາດນີ້. ສຸດທ້າຍກໍຕັດສິນໃຈຍິງ. ໂອ້ ຂ້ອຍກໍໄປໄຕ່ຕາຢູ່ເທິງນີ້ ໄປໃສ່ຕາບັງ ຂ້ອຍກໍໄປຕາມທາງໂລດ ຂ້ອຍກໍໄດ້ຍິນສຽງກະບັງສອງບາດ. ໄປກັບໃຜລະ? ຂ້ອຍໄປຄົນດຽວຄືນນີ້. ອໍ ແລ້ວຂ້ອຍໄດ້ຍິນສຽງແມ່ນເຈົ້າທັບໝາກດັງນ້ຳນີ້ເນາະ. ແມ່ນໆ. ໂອ້ ເອົາໆໆ ຖືວ່າໝານສັດນ້ອຍກະໄຄກວ່າບໍ່ໝານນະທຸກຄົນເອີຍ. ເອົາ ເອົາ ສືບຕໍ່ປົດປາເຮົາບາດນີ້ທຸກຄົນເອີຍ. ປາທີ່ຫົວໜ້າເພິ່ນໄປລົງດ່າງມານີ້ແຫຼະ ເພື່ອຊິໄດ້ຊຳແຫຼະຂຶ້ນຮ້ານ ເຮົາກໍໃຊ້ເວລາພໍສົມຄວນໃດນີ້ເນາະ ເພື່ອຊິໄດ້ສາງໝອກສາງມອງອີກ. ມື້ແລງນີ້ ບ່າວກຸ້ງກໍວ່າຊິໄປລົງດ່າງນຳທີມງານຄືເກົ່າແຫຼະ ຄັນບໍ່ໄດ້ໄປທາງໃດກໍອີກເນາະ ຄັນບໍ່ໄດ້ໄປນັດແດງຫຼືວ່າຈັ່ງໃດກໍ ທັບຫຍັງນະ? ທັບກະຖື. ໂອ້ຍ ເວົ້າໄປລະບາດ ອີ່ຫຼີແຫຼະ ກະຖາມທີ່ພານທອງແທ້ ເພາະຈັ່ງໃດຈັ່ງວ່າແນວນັ້ນ ຕີກັນກັບຂ້ອຍ. ໂອ້ ຝັນບໍ່? ບໍ່ໄດ້ຝັນລະ ຕີອີ່ຫຼີນີ້ລະ ຕີກັນຈິງໆຈັງໆ ຕີກັນຈິງໆຈັງໆ. ໂອ້ ຂ້ອຍສູ້ເພິ່ນ ກໍວ່າຂ້ອຍສູ້ເພິ່ນບໍ່ໄດ້ເນາະ ຂ້ອຍຫຼຸດມືເພິ່ນປຶບ ຂ້ອຍກໍຈັບກະບັງນຳເລີຍ. ເຈົ້າເຫັນບໍ່ ຂ້ອຍວ່າເບິ່ງ ໃຜຊິເປັນໃຜວ່າໄດ້ ເນາະ ເປັນໃຜ ຂ້ອຍງັດນົກຂຶ້ນ ຫຶ້ມ ແນ່ ຕ້ອງລະແວກລະວັງແຫຼະ ເພາະເພິ່ນ ວ່າຊິອີ່ຫຍັງກໍແລ້ວແຕ່ ຂ້ອຍນຳນຳພາເພິ່ນແລ້ວ ຂ້ອຍຍ່ຽວເພິ່ນເລີຍ ຫຼາຍຢ່າງຫຼາຍສິ່ງ. ມາພີ້ ມານີ້. ໂອ້ ມືວາຍຫຳບໍ່ຈັກໝໍນີ້ ມາລູບໜ້າກັນນີ້ ໄປແລ້ວ ເອົາມາ. ໂທ້ ໝາກດັງໜາມໃຫຍ່ທຸກຄົນເອີຍ ທີມງານເພິ່ນໄດ້ເອົາມາເຜົານີ້ ໃຫຍ່ນະທຸກຄົນ. ໂອ້ ສ່ຳໝູນ້ອຍພຸ້ນໃດນີ້ ຄວາມໃຫຍ່ມັນນີ້ກະບໍ່ແມ່ນ ໝູນ້ອຍ ຈັກວ່າກວ່າໝູນ້ອຍສ່ຳບໍ່ຈັກເນາະ ພໍ່ໃຫຍ່ເນາະ. ໂອ້ ເຮັດອຸ່ນໆເລີຍ. ບ່າວກຸ້ງກະຂຶ້ນມາຊຸດກ່ອນ ແຕ່ຄາວຊ່ວງໜ້າຝົນຫັ້ນກະ ທີ່ວ່າພານໃຫຍ່ໝານຊຸດກ່ອນຫັ້ນກະບໍ່ໃຫຍ່ຢູ່ ກະຍັງບໍ່ສ່ຳນີ້ນະ. ຊຸດນີ້ຖືວ່າໃຫຍ່ສຸດລະ ພານທອງເພິ່ນໝານມານີ້ ປາໂທ້. ໂອ້ຍ ວ່າຊິໄປອີກ. ແຜ່ປາກ່ອນທຸກຄົນເອີຍ ບາດນີ້ ຫຼັງຈາກທີ່ເຮົາຊໍເກັດແລ້ວນະ. ປາໂຕນີ້ໄຂ່ເຕັມທ້ອງເລີຍທຸກຄົນເອີຍ. ປາໂຕໃດກໍມີແຕ່ໂຕໄຂ່ນະທຸກຄົນເອີຍ ໄຂ່ເຕັມທ້ອງ ເພາະວ່າລະດູການນີ້ມັນກໍປາມັນເລີ່ມວາງໄຂ່ແລ້ວເນາະ ເພາະວ່າເດືອນ 4 ຕໍ່ເດືອນ 5 ນັ້ນນະ. ມີແຕ່ປາແມ່ໄຂ່ບາດ ຄັກແລ້ວ ຄັກແລ້ວ ໂຕໃດກໍໄຂ່ເຕັມທ້ອງເລີຍ. ປາທີ່ເຮົາແຜ່ນີ້ນະທຸກຄົນ ເຮົາບໍ່ຕ້ອງລ້າງລະອຽດຫຼາຍປານໃດກໍໄດ້ເນາະ ເຮົາລ້າງພໍປະມານເນາະ ເພາະວ່າຖ້າເຮົາລ້າງລະອຽດ ຫຼືວ່າມັນຫຼອນຈົນເກີນໄປນີ້ ມັນຊິເຮັດໃຫ້ປາເຮົາເສຍລົດຊາດ ຫຼືວ່າເສຍຄຸນນະພາບນະ. ເຮົາລ້າງພໍສ່ຳໃດສ່ຳໜຶ່ງເນາະ ເພາະວ່າປາທີ່ເຮົາໄດ້ມານີ້ ຄືປາໄດ້ມາຈາກທຳມະຊາດ ບໍ່ແມ່ນໄດ້ມາຈາກຮ່ອງ ຈາກຄອງ ຈາກອີ່ຫຍັງກໍແລ້ວແຕ່ ທີ່ວ່າມັນຊິມີສານເຄມີ ຫຼືວ່າສານປົນເປື້ອນເນາະ. ລ້າງສ່ຳໃດສ່ຳໜຶ່ງພໍແລ້ວທຸກຄົນເອີຍ. ພໍດີໄດ້ຖັງໜຶ່ງ ແລ້ວກະຍັງສ່ວນປານ້ອຍເລັກນ້ອຍທີ່ວ່າເພິ່ນຊິເອົາໄວ້ພັກເຮັດສົ້ມຂີ້ປາອີກທີໜຶ່ງເນາະ. ສ່ວນພານທອງແທ້ເພິ່ນກະຊິເຮັດລາບປານະທຸກຄົນເອີຍ. ນີ້ເພິ່ນກຳລັງຕຳນີ້ ຄົກມັນນ້ອຍເນາະ ຊິເຮັດຫຼາຍມັນກະ ມັນຊິລົ້ນຄົກ. ເອົາສ່ຳຄົກນີ້ແຫຼະ ຄືຊິພໍກຸ້ມກັນກິນຢູ່ດອກ. ປາທີ່ເຮົາແຜ່ແລ້ວກໍຊິໝັກນ້ຳເກືອທຸກຄົນເອີຍ ແລ້ວກໍຊິເອົາຂຶ້ນຮ້ານບາດນີ້. ເອົາ ອຶບ ໂອ້ ນ້ຳມັນບໍ່ຫຼາຍເນາະ. ໂອ້ ປາອັນນັ້ນກໍໂຕໃຫຍ່ເຕີບເນາະ. ທາງນັ້ນບໍ່? ທາງນີ້ກ່ອນກໍໄດ້. ວ່າພວກນີ້ຮຽນ ປ.4 ປ.5 ຈົນເປັນບ່າວເປັນສາວນະ. ລາບປາພານທອງ ລາບປາພານທອງກໍໃກ້ສຳເລັດແລ້ວເນາະ. ເພິ່ນກໍຄົນໂຄເຣໂຄເຣໂຄເຣຢູ່ທຸກຄົນເອີຍ. ໂອ້ ລົດຊາດຈັກຊິເປັນຈັ່ງໃດ ຈັກຊິແຊບຫຼືວ່າຊິນົວບໍ່ ຫຼືຈັ່ງໃດລະ. ແລະ ຮອດຍາມກິນຈັ່ງຊິຮູ້ລົດຊາດມັນອີກທີໜຶ່ງເນາະ. ຕັກຕົ້ມປາອີກທີໜຶ່ງ. ໂອ້ ສ່ວນຫົວໜ້າໃຫຍ່ເພິ່ນກຳລັງກ້ອຍບັກຫຼາມໆ ທຸກຄົນເນາະ. ໂອ້ ສີມືເພິ່ນນີ້ຄືຊິຄັກຢູ່ດອກ. ບໍ່ປານໃດແລ້ວ. ບໍ່ປານໃດບໍ່? ເຄື່ອງບໍ່ຄົບ. ເຄື່ອງບໍ່ຄົບ. ໂອ້ ມັນມີແນວຂາດເນາະ. ຂາດຫຍັງລະນີ້? ຂາດຫົວຜັກບົວ. ໂອ້ ຂາດຫົວຜັກບົວ. ປາມາໃຫ້ແດ່. ມາໃຫ້ເດີ ເອົາຫົວຜັກບົວມາໃຫ້ຫົວໜ້າໃຫຍ່ກ່ອນ. ຖົງຢາງ. ເຂົາເອີ້ນວ່າລາບຫຍັງນີ້ຫາ ພານທອງ? ລາບປາ. ລາບໜຽວ. ແມ່ນ ລາບໜຽວ. ລາບໜຽວທຸກຄົນເອີຍ. ສ່ວນພໍ່ໃຫຍ່ຈ້ອຍເພິ່ນກໍກຳລັງຕັກຕົ້ມເນາະ. ຄາແດດເນາະ. ຕົ້ມບັກຫຼັງລາມເຮົາແຫຼະ ຕົ້ມເຄື່ອງໃນມັນ. ມື້ອື່ນນີ້ຊິໄດ້ປາມາເຮັດກ້ອຍ ຂົ້ວລາບປາທີ່ພານທອງເພິ່ນລາບເນາະ. ແກງຫຼືຕົ້ມ? ຕົວນີ້ຕົ້ມ ຕົ້ມທຸກຄົນເອີຍ. ເບິ່ງຕົ້ມ ຕົ້ມແລ້ວ ເບິ່ງໄດ້ລູກ. ໂອ້ ປາຂາວໃຫຍ່ບາດນີ້. ເອົາ ເອົາ ມາກິນນຳກັນເດີ ມັນສວຍລະ ມັນເຮັດຫຍັງນຳກໍບໍ່ທັນເອົາ. ລູກຫຼານຂອງກິນ ຂໍຢາກຕື່ມເດີ ບໍ່ພໍກິນເດີ ຊັ້ນນີ້ເດີ. ເຮັດຄືເຮົາມາຜູ້ເທື່ອແມ່ ສາມສີ່ ຈັດໜັກໂລດແມ່. ເອົາ ປາຂາວໃຫຍ່ທຸກຄົນເອີຍ ບາດນີ້ ທີມງານເຮົາພ້ອມແລ້ວບາດນີ້ ກິນເຂົ້າບາດນີ້. ເອີ້ນວ່າບໍ່ເຖິງລາບ ຂອງກິນເຕັມທີ່ເລີຍບາດນີ້ ມີທັງລາບທັງຕົ້ມ ມີທັງ ກາງນັ້ນແຫຼະດີ ມັນຈັ່ງ ກ້ອຍນຳເນາະ. ເອົາ ເຈົ້າກໍຢືດ ຂ້ອຍກໍຢືດໜ້ອຍໜຶ່ງ. ເຈົ້າກໍບໍ່ເຖິງລາບເຖິງລາບອີກ. ເອົາ ກິນ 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 ທີມງານເຮົາກຳລັງລົງມື ພາກັນຫິວເຂົ້າຢ່າງໃຫຍ່ເດີ. ອ່ະ ກິນເຂົ້າກິນນ້ຳແລ້ວລຽບຮ້ອຍແລ້ວທຸກຄົນເອີຍ ບາດນີ້ ສ່ວນປາເຮົາກໍເອົາຂຶ້ນຮ້ານແລ້ວເບິດແລ້ວເນາະ ບາດນີ້ ພໍດີເກືອບເຕັມຮ້ານເລີຍນະທຸກຄົນເອີຍ. ໂອ້ ໂອ້ ສ່ວນຕົວນີ້ຊິເປັນເນື້ອໝາກຫຼັງນ້ຳທີ່ພານທອງເພິ່ນໝານມາເນາະ ກໍກຳລັງກາບນຳແຫຼະ ກຳລັງແຫ້ງແຫຼະ ມັນເລີ່ມມັງນຳແຫຼະ. ເອົາ ວຽກງານເຮົາກໍໄດ້ເອົາເບິດທຸກສິ່ງທຸກຢ່າງແລ້ວເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ ບ່າວກຸ້ງກໍຊິປິດໄວ້ພຽງເທົ່ານີ້ນະທຸກຄົນເນາະ. ພໍ້ກັນໃນຄລິບໜ້າເນາະ. ຄລິບໜ້ານີ້ເຮົາວ່າຊິໄປລົງດ່າງກັບຫົວໜ້າໃຫຍ່ກັບຫົວໜ້າຂານນີ້ແຫຼະ. ເອົາ ພໍ້ກັນຄລິບໜ້າທຸກຄົນເດີ.